ບໍ່ໝານປານໃດພີ່ນ້ອງເອີຍ. ໂຕດຽວ. ໄດ້ປາຄໍ່ໂຕໜຶ່ງເນາະ ປາຄໍ່ໂຕໜຶ່ງ ໂຕໃຫຍ່ເຕີບເນາະ ກຳຮັດ ພໍດີກຳຮັດເນາະ. ໄຊກຳລັງສວຍຊ່ວງນີ້. ທາງຫຼັງແມ່ນນາ ດຳເຂົ້າທ່າສະໜູນ 12 ເລີຍ ທ່າສະໜູນ 12 ຖືວ່າຄວາມເຈັບປົນກໍບໍ່ຫຼາຍປານໃດເນາະ. ຄັນຫຼາຍນີ້ມັນຊິເກີດອອກແລ້ວ. ມາພົບມາພໍ້ກັນຄືເກົ່າເດີ ຊ່ວງເຊົ້າໆ ຍາມລີພີ່ນ້ອງເອີຍ ໄດ້ໂຕດຽວ. ນີ້ທ່າສະໜູນ 12 ເນາະ ປົນຢູ່ແຕ່ວ່າບໍ່ຫຼາຍເນາະ. ນີ້ປົນອອກມານ້ອຍໆເນາະ ສາຍພັນທ່າສະໜູນ 12 ເນາະ. ຕົວນີ້ພວກສູງໆນີ້ ໃບສູງໆນີ້ຄືຊິປົນຢູ່. ຕົວນີ້ແມ່ນໂຕ່ງເອົາຢູ່ໃນລົດປັ່ນເລີຍ ໂຕ່ງຢູ່ໃນປັ່ນ. ເວລາເຮົາປັ່ນໄດ້ປະມານເຄິ່ງກອງ ເສັດກອງໃຫຍ່ໆເນາະ ເຄິ່ງກອງ ແລ້ວກໍໂຕ່ງເອົາ ເລືອກເອົາໄວ້ສອງສາມສອບເນາະ. ຄວາມເຈັບປົນມັນກໍຄືບໍ່ຫຼາຍປານໃດເນາະ. ໃຫຍ່ຄິດເນາະຕົວນີ້ເນາະ. ສາຍງານເຮົາ.